ຕ້ອງລໍໃຫ້ຄົບເພີງເຮົາ ຢ່າໃຫ້ລ່ວງເດັດຂາດນະຄັບທ່ານຜູ້ຊົມ. ຢ່າໃຫ້ໄຟເຮົາ ເອົາໄປຊ້າຍແດ່ແມ່ ອອກຊ້າຍ ນີ້ເນາະ. ເພາະວ່າເຮົາບໍ່ໄດ້ເອົາອຸປະ ອຸ້ຍ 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 ຂາຍນີ້ ຢູ່ໃສ? ໂອ້ຍ ເກືອບມຸດເຂົ້າໜ້າ ແມ່ບອກແລ້ວ ແປດໂທລະສັບກູ. ຈັງຫວະນີ້ທ່ານຜູ້ຊົມ ພາລຸຍເພິ່ນເນາະ ພາມາເອົາເນາະ ໜ່ວງລົງມາ ດຽວຮັງມັນຕົກເສຍຫາຍ. ໂອ້ ໄຟຢູ່ຈຸດເຈົ້າຂອງ ໄຟໄໝ້ສົ່ງ ໄຟໄໝ້ສົ່ງໃນບ້ານ. ເອີລະ ໄຟໄໝ້ສົ່ງ ໄຟໄໝ້ສົ່ງໃນບ້ານ. ໂອ້ ລົງມາ ຈັງຫວະນີ້ກະ ຍອດເລີຍພີ່ນ້ອງ. ຕໍ່ຂອງເຮົາກະໄດ້ຈຸຮຽບຮ້ອຍແລ້ວເນາະ ນີ້ເນາະ. ສະບາຍດີເນາະ ມາພົບມາພໍ້ກັບບ່າວຍາມພາລຸຍຄືເກົ່ານະ. ດຽວເຮົາພາໄປເອົາຕໍ່ນະ. ກ່ອນຮັບຊົມຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວຍາມພາລຸຍທຸກຄົນ. ໄປ ເລັດໂກ້ ໄປເອົາຕໍ່ ເລັດກະໂປະມັນນີ້ໄປ. ສະບາຍດີພີ່ນ້ອງ ນີ້ເຮົາພາມາເອົາຕໍ່ນະ. ເຮົາເດີນທາງເອົາຕໍ່ ກຳລັງຊິຮອດຕໍ່ແລ້ວຕອນນີ້. ຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວຍາວພາລຸຍເດີທຸກຄົນເດີ. ເປີດຊ່ອງໃໝ່ ກົດໄລ ກົດແຊ. ດຽວເຮົາໄປຮັບຊົມຄລິບເອົາຕໍ່ນະ. ຕອນນີ້ໃກ້ຊິຮອດແລ້ວນະ. ຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ເລັດໂກ້. ທາງລຳບາກເລີຍພີ່ນ້ອງ. ເພື່ອຊິຮອດມາເອົາຕໍ່ ຕ້ອງຜ່ານອຸປະສັກຫຍັງຫຼາຍ ເອົາຕໍ່ຍ່າງຜົມ ຕ້ອງຜ່ານອຸປະສັກນະພີ່ນ້ອງເນາະ. ເອົາຕໍ່ຍ່າງໝົດ ລຸຍນ້ຳລຸຍຫຍັງ ຍ່າງແຕ່ມືກອງພະລາດເດີ ບໍ່ໄດ້ລົງຄລິບ. ທາງ ໂອ້ ອັນນີ້ກໍຄືຖົງເນາະ ນ້ຳມັນເຊື້ອເນາະ ຈຸ່ມນ້ຳມັນກະຊວນໄວ້ໄປຈຸເນາະ ເພາະວ່າຍາມຝົນມັນບໍ່ມີຄົບເພີງເນາະ ຕ້ອງໃຊ້ໄຟເລີຍເນາະ. ບໍ່ຮູ້ວ່າຊິມີອາລາຮອນດາດັກຢູ່ຫຼືບໍ່ເນາະ. ເຮີ້ຍ ຢ່າມອງໄປຂ້າງບົນ ຕັບຕົກເລີຍຫວາ. ນີ້ກໍຄືຕ່ຳເລີຍເນາະ. ໂອ້ ທາງປ່າອາເມຊອນເນາະ ລຸຍນ້ຳໄປ ມາເບິ່ງກົກໄມ້ເນາະ. ນີ້ຕົ້ນສູງ ຈັກວ່າເຂົາເອົາໄປແລ້ວບໍ່ຈັກ ຖ້າໄປເຂົາເອົາກ່ອນ ກ່ອນ ຫຼືວ່າເຮົາລຸກເລີຍ ເຂົາເອົາກ່ອນ ເຂົາເອົາກ່ອນ ເພາະວ່າເຮົາລຸກເລີຍບໍ່ໄດ້ ບໍ່ໄດ້ກ່ອນ. ເຮົາມາສາມຄົນນະທີມງານນະ ຕາກ້ອງຜູ້ໜຶ່ງ ຕາກ້ອງຜູ້ໜຶ່ງ ຕາກ້ອງເຮົາກໍນ້ອງເຫຼືອລະວັງຕະຫຼາດນະ ໄກນຳທາງ. ໄປຮອດຕໍ່ນະ ໄປຮອດຕໍ່ນະພີ່ນ້ອງ. ໄປລະຍັງປະມານ 20 ແມັດນະ. ຕອນນີ້ເຮົາມາຮອດຮັງຕໍ່ເປັນທີ່ຮຽບຮ້ອຍນະພີ່ນ້ອງນະ. ນີ້ເນາະ ຮັງຕໍ່ ມາເບິ່ງເລີຍເນາະ ຕາມມາເບິ່ງ ເຍືອງໂຄມເບິ່ງເດີ. ຕໍ່ຈະເປັນຕ້ອງຫົວເສືອເນາະ. ຫົວດຳກົ້ນດຳເນາະ ກ້ານເຫຼືອງເນາະ. ເຂົາຮ້ອງວ່າແກ້ງລັກເດັກນ້ອຍ ອັນນີ້ຮະ ແກ້ງລັກເດັກນ້ອຍເລີຍເພິ່ນ ເຮົາຊິມາທຳລາຍແກ້ງລັກເດັກນ້ອຍເນາະ. ແກ້ງລັກເດັກນ້ອຍນີ້ເຫັນລະພີ່ນ້ອງ ເຂົາຮ້ອງວ່າແກ້ງລັກເດັກນ້ອຍ ມັນມັກຂະໂມຍເອົາຊີ້ນເອົາຫຍັງເຮົາໄປເນາະ ເຂົາຮ້ອງວ່າແກ້ງລັກເດັກນ້ອຍເນາະ. ກໍໃຫຍ່ຢູ່ເນາະທ່ານຜູ້ຊົມ ປະມານ 8 ຂີດໄດ້ 5 ຂີດສຳລັບຮັງເລີຍ. ດຽວນີ້ເຮົາກໍໄດ້ຫາໄມ້ມາເຮັດ ອັນນີ້ກໍເປັນຜ້າທີ່ເຮົາຊຸບນ້ຳມັນມາແລ້ວນະ. ໂອ້ຍ ສຸຖ້າເບິ່ງ ຂະໜາດຂຽນຈຸດແຕນມື້ນັ້ນໜ້ອຍດຽວເນາະ ອຸ້ຍນະ. ຜ້າໄໝ ຜ້າໄມ້ໜີບເອົາ ຕັດກ່ອນນີ້ນະ ຕັດນະ ເຄືອມາຂຽນເນາະ ຜ້ານຳ ແລ້ວກໍເອົາເຄືອຂຽນນຳ. ຕອນນີ້ກະຍາວພາລຸຍເພິ່ນກະໄດ້ທຳການຄົບເພີງເນາະ ເອົາແບບສູດໃໝ່ເນາະ ສູດແບບງ່າຍໆເນາະ ເພາະວ່າບໍ່ໄດ້ຕຽມອຸປະກອນຫຍັງມາເລີຍ ຄືໃຊ້ໄຟ ສູດເຜົາເອົານະ ເຜົາເອົາເລີຍ ເພິ່ນວ່າ. ຈັງຫວະນີ້ກໍໄດ້ມັດຄົບເພີງຂອງເຮົາເນາະ. ນີ້ນະ ແນ່ນອນຢູ່ບໍ່ຄົບເພີງ. ຕອນນີ້ກະໄດ້ມັດຄົບເພີງແລ້ວເນາະ. ຕອນນີ້ແອນຍາວຊາແນວເພິ່ນກະຊິໄດ້ຈູດເອົາຕໍ່ເນາະ. ນອນເບິດແລ້ວບໍ່? ຍັງນະ ກຳລັງທຳການຈູດເນາະ. ເຂົ້າມາເລີຍ ເຂົ້າມາໃກ້ໃຫ້ທ່ານ ມີກ້ອງຂີ້ຢ້ານ ທຳການຈູດເນາະພີ່ນ້ອງເນາະ. ຫັກງ່ານີ້ອອກກ່ອນນີ້ນະ ມັນບັງກ້ອງ ນີ້ນະ ງ່າໄຜ່ນະ. ບໍ່ ຈູດກ່ອນ ເປັນຫຍັງ ເຈົ້າກໍຫຍັບເອົາ ເອົາມາ ກັນໄກມາດູ ກັນໄກມາ ກັນໄກຢູ່ຫັ້ນນະ. ຈັງຫວະນີ້ເຮົາກໍເອົາກັນໄກໃຫ້ເພິ່ນຕັດເອົາ ຄັນມັນຕື່ນແນບຢູ່ນະ. ໂອ້ຍ ນອນເອົາແບບ ກັນໄກຂອງເຮົາ ເອົາໄດ້ ເຫັນວ່າເນາະ ອີນາງເປັນກັບປັນດຽວແນ່ໆ. ນີ້ເນາະ ບໍ່ໄດ້ຕຽມການຫຍັງມາເລີຍ. ເພື່ອເນັ້ນຄວາມປອດໄພເນາະ ກໍເລີຍໃຊ້ໃນການໃຊ້ຄຸບເພີງເນາະ ຜ້າຊຸບນ້ຳມັນເນາະ ຈູດເອົາເນາະ. ປຽກເລີຍ. ທຳການຈູດເນາະ ເປັນຈັ່ງໃດ ຜ້າຊຸບນ້ຳມັນເຮົາ? ຜ້າຊຸບນ້ຳມັນຕິດແລ້ວເນາະ ເພິ່ນວ່າ ປ່ອຍມັນຕິດຂຶ້ນ ມັນຊິລຸກຂຶ້ນເທື່ອໜ້ອຍ. ໃສ່ຖົງເສື້ອ ໃສ່ຖົງ ໂອ້ຍ ສີໂຄມ. ຕອນນີ້ກະ ກຳລັງເນາະ ກຳລັງເນາະ ລໍໄຟໃຫ້ຕິດ ລໍໄຟມັນຕິດແຮງກ່ອນ. ມີອອກສອງຮູເດ້. ອັນນີ້ໃສ່ມັນດັບ ດັບໂຄມ ດັບໂຄມ ດັບໂຄມເລີຍ. ອຸເລີຍ ຍັດເຂົ້າໄປອີກ ເຂົ້າໄປກ້ອງ ອັດຮູມັນອອກນີ້ແຫຼະ ອັດຮູມັນອອກ ອັດຮູ. ຈັງຫວະນີ້ຕ້ອງລໍໃຫ້ຄົບເພີງເຮົາ ຢ່າໃຫ້ລ່ວງເດັດຂາດນະຄັບທ່ານຜູ້ຊົມ. ຢ່າໃຫ້ໄຟເຮົາ ເອົາໄປຊ້າຍແດ່ແມ່ ອອກຊ້າຍ ເອົາເຂົ້າກາງເລີຍ ໃຫ້ມັນລູບຂຶ້ນ. ນີ້ເນາະ ເພາະວ່າເຮົາບໍ່ໄດ້ເອົາອຸປະ ອຸ້ຍ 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 ຂາຍນີ້ ໂອ້ຍ ເກືອບມຸດຄົນນະ ແມ່ບອກແລ້ວ ແຄດໂທລະສັບກູ. ຈັງຫວະນີ້ທ່ານຜູ້ຊົມ ຈະໄປຢືນຢູ່ນີ້ພຸ້ນກໍໄດ້ນີ້. ໂອ້ຍ ທ່ານຜູ້ຊົມຄັບ ເຫດຜົນທີ່ຕ້ອງໃຊ້ໄຟເນາະ ເຫດຜົນທີ່ເຮົາຕ້ອງໃຊ້ໄຟເນາະ ບໍ່ຕ້ອງດຣາມາເດີ້ມືກ້ອງ ເພາະວ່າມັນເປັນຕໍ່ທີ່ຫາກິນກາງເວັນເນາະ ກາງຄືນມັນຊິນຳມາຕາມແສງເນາະ ເພາະວ່າເຮົາໄດ້ເປີດແຟລຊຖ່າຍເນາະ ເຮົາກໍເລີຍຖ່າຍໄກບໍ່ໄດ້ ມື້ນີ້ເກືອບເນາະ ດີທີ່ ເຮົາໃສ່ໝວກເນາະ ມັນດຸດເຂົ້າບໍ່ໄດ້ເນາະ ເກືອບຕາກ້ອງ. ໂອ້ຍ ດີທີ່ດີດອອກທັນເນາະ ມັນກຳລັງຊິດຸດເຂົ້າມາຕອດຕາ. ໂອ້ຍ ຕາຍ ເກືອບໄດ້ເຂົ້າໂຮງໝໍ ແພ້ຕໍ່ຊ້ຳນີ້. ໂອ້ຍ ບໍ່ໜ້າຖ່າຍໄກເລີຍ ເກືອບເຫດການພິກຜັນຂະໜາດມື້ກີ້ນີ້ ອຸປະກອນຫຍັງກໍບໍ່ໄດ້ເອົາມາ ໃສ່ເບິ່ງສະພາບ ສະພາບ ດີທີ່ໃສ່ໝວກກັບອັນນີ້ ຊັ້ນລະລຽບຮ້ອຍ. ຈຸດລຸ່ມຂຶ້ນໄປເທິງ ຍາວ ຢ່າໄປຂຶ້ນຈອມ. ຍັງຖ່າຍຢູ່ ຍັງຖ່າຍຢູ່. ຖ້າເອົາຕໍ່ ອັນນີ້ກາງຄືນ ແນະນຳເລີຍ ຖ້າໃຜມີໄຟສາຍ ຂໍໃຫ້ປິດ ຂໍໃຫ້ປິດເນາະ. ຖ້າບໍ່ປິດ ຄືຊິເກີດເຫດການແບບມື້ກີ້ນີ້. ຖ້າເອົາກາງເວັນນີ້ໜັກເລີຍ ຕໍ່ຫົວເສືອມັນເປັນຕໍ່ນັກລ່າເນາະ ມັນຊິສາຍຕາໄວເນາະ. ຖ້າມັນໄດ້ໂຊກເຂົ້າໄປແລ້ວ ບອກວ່າເຈັບໜັກ ເຈັບເຖິງຂັ້ນແບບບວມທັງຕົວ. ຖ້າໃຜເຄີຍຖືກມັນຕອດກໍຊິຮູ້ເລື່ອງນະ. ເພາະວ່າບໍ່ໄດ້ມີອຸປະກອນໃນການເຊບຕີ້ຫຍັງເລີຍນີ້ ໃຊ້ຄວາມສາມາດດັ້ງເດີມເອົາ. ຈູດຫົວມັນດູຫາ ຢ່າຈູດກົ້ນຫຼາຍເດ້ ຮັງມັນໄໝ້ເບິດເດ້. ເຮົາຈຳເປັນຕ້ອງໃຊ້ວິທີນີ້ເນາະ ເພາະວ່າມືໃໝ່ເຮັດໄດ້ຈັ່ງໃດ ມືໃໝ່. ເອົາບໍ່ໃຊ້ສູດນ້ຳມັນອັນຄິວເນາະ. ໂອ້ ຈັງຫວະນີ້ ຈັງຫວະນີ້ກະ ເລີຍພີ່ນ້ອງ ຕໍ່ຂອງເຮົາກະໄດ້ຈູດລຽບຮ້ອຍແລ້ວເນາະ ນີ້ເນາະ. ພໍໃສ່ໄຂ່ ດຽວຊິຊູມໃຫ້ເບິ່ງເນາະ. ເມື່ອທໍໃສ່ໄຂ່ນະ ເຮົາບໍ່ແມ່ນວ່າເອົາເມືອອັນນັ້ນເນາະ ສານບ້ານເຮົາ ຄືເອົາເມືອກິນ ຢ່າເຍີ້ງໂຄມ ຢ່າເຍີ້ງໂຄມ ໂຄມອອກ ເອົາເມືອທໍໃສ່ໄຂ່ເນາະ. ນີ້ດ່າງເຕັມໆເລີຍນີ້ເນາະ. ດຽວໆ ຍາພາລຸຍເພິ່ນເນາະ ພາມາເອົາເນາະ ໜ່ວງລົງມາ. ດຽວຮັງມັນຕົກເສຍຫາຍ. ໂອ້ ໄຟຊິຈູດເຈົ້າຂອງ ໄຟໄໝ້ສົ່ງ ໄຟໄໝ້ສົ່ງໃນບ້ານ. ເອົາລະ ໄຟໄໝ້ສົ່ງ ໄຟໄໝ້ສົ່ງໃນບ້ານ. ໃສ່ເບິ່ງແດ່ ດະຫຼາຍ ເຈົ້າດູ ກິນເດີ ໄໝ້ເສື້ອ ນ້ຳໄໝ້ນີ້ ໄຟໄໝ້ສົ່ງໃນບ້ານ. ເອົາແຕ່ໜ່ວງງ່າລົງມານີ້ ເອົາຂອງມັນນ້ອຍໆ ງ່າມັນນະ. ມັນໂດດເດ້ ແມ່ນ. ຈັບນັ້ນເລີຍ ຕົກນ້ຳເບິດເລີຍ ຊິປ່ອຍກໍ ດຽວນະ ພາເອົາເອງ ອັນນີ້ ຫານ້ອຍໆ ລຸ່ມມາກໍໄດ້ ຈັບນີ້ເລີຍ ຈັບເລີຍ ຕາຍໄປແລ້ວແມ່ມັນຫະ. ຄິວນ້ຳມັນມັນຕາຍ ນ້ຳມັນສັງ. ໂອ້ໂຫ ດາວກະຈາຍ. ເຮີ້ຍ ເຮີ້ຍ ເລັວໆໆ ຈັບເລັວ. ໂອ້ຍ ຕົກເດ ໃສ່ນ້ຳຊັ້ນ ບວກຫ້າຮັບ ຫ້າຮັບເບິດເລີຍ. ໂອ້ ຕົກນ້ຳແລ້ວຊັ້ນໜຶ່ງ. ໂອ້ ວ້າ ເຖິງວ່ານີ້ມີໂວຍວາຍແດ່ໜ້ອຍໜຶ່ງ. ໂອ້ຍ ຊັ້ນດຽວມັນເຕັມ. ຈັບເອົາງ່າໃຫຍ່ພຸ້ນນະ ຈັບເອົາງ່າໃຫຍ່ມັນນະ ຕັດອອກ. ຈັບສອງງ່າເລີຍ ຍາວຕັດ. ມັນຊິຕັດນີ້ ຕັດເທິງ. ຈັງຫວະນີ້ ຕັດເທິງມັນນີ້ ຕັດນີ້. ຕັດນັ້ນລະ. ຈັບໄດ້. ໃສ່ ໃສ່ ມັນຕາຍຈົນເບິດ. ອືຫື ນີ້ເນາະແມ່ມັນເນາະ ທ່ານຜູ້ຊົມ. ຢ່າວ່າໄດ້ຖືກ ຢ່າດຣາມາເດີເນາະ. ໃຊ່ ເຮັດຄລິບ ອັນນີ້ຄືວິທີ ເຮັດຄລິບປົກນີ້ ເອົາອັນນັ້ນເນາະ ເຮົາຈຳເປັນຕ້ອງໄດ້ໃຊ້ໄຟເນາະ ເພາະວ່າມັນເປັນຕໍ່ຫົວເສືອເນາະ ເພາະວ່າເຮົາບໍ່ມີວິທີໃດທີ່ຊິປອດໄພກວ່ານີ້ເນາະ. ເຮົາຈຳເປັນຕ້ອງຂ້າມັນເນາະ. ຖ່າຍຮູບນະ ມັນ ເອີ ມັນຫຼາຍຊັ້ນ ເຮົາບໍ່ປ່ອຍມັນໃຫຍ່ກວ່ານີ້ອີກເນາະ. ໃຫ້ອຸ້ຍມາຖ່າຍໃຫ້ກັນແດ່ ວິດີໂອຍັງອັດຢູ່ເດ້. ກົດຖ່າຍໄດ້ ກົດຕົວຖ່າຍເດີ. ຖ່າຍທາງຂວາງເອົາໃຫ້ມັນຕັດເຂົ້າຕໍ່ກັບອັນນັ້ນ. ກົດຖ່າຍວະ ຕົວໃດຖ່າຍ? ເອີ ມັນເປັນຮູບກ້ອງ. ເອີ ເຫັນລະ ຖ່າຍແລ້ວ. ດຽວຟ້າວ ໄດ້ລະ ຫຼາຍໆຮູບແລ້ວ. ເອີ ນີ້ນະ ເຮົາຊິຍື່ງໃຫ້ເຈົ້າເບິ່ງພຸ້ນ ເຈົ້າເບິ່ງ ຊັ້ນເຂົາມາໃຫຍ່ເຕັມເປຍເລີຍ. ຖ່າຍເລີຍ ມັນຖ່າຍໄດ້ຢູ່ ນີ້ນະທ່ານຜູ້ຊົມ ເຕັມໆເລີຍ. ໂອ້ໂຫ ຖ່າຍຮູບຕໍ່ໂຊຕັ້ງນະ. ດຽວໄປຕ້ອງມັນແມ່ມັນນຳກັນເນາະທ່ານຜູ້ຊົມ. ໂອ້ໂຫ ເອົາຄລິບສັ້ນໃຫ້ຖ່າຍທາງຂວາງ ເອົາຄລິບສັ້ນໃນວິດີໂອ. ແມ່ມັນຍັງບໍ່ຕາຍ ມັນຖ່າຍຂວາງຢູ່ນີ້ ຫຍັບອອກ ອຸ້ຍ ກົດອອກເລີຍ ໄປຕັດເອົາ ກົດພີມອອກໃໝ່ເລີຍ ຖ່າຍວິດີໂອສັ້ນ. ມາແລ້ວພີ່ນ້ອງ ຄັ້ງແລກຂອງປີ ຂອງຫາກິນຍາກ. ມັນລັກເດັກນ້ອຍເຮົາ ມັນລັກເດັກນ້ອຍເຮົາ ມາຈັດການມັນ ແກງລັກເດັກນ້ອຍນີ້. ອູ້ ພີ່ນ້ອງ ເຕັມອາຍະ ແກງລັກເດັກນ້ອຍ. ປ້າ ພີ່ນ້ອງ ເຕັມອາຍະ. ມາແລ້ວອາຫານ ເອົາຖົງຢາງສວມ ໂປຣຕີນຊັ້ນດີ ໄປມອດໄຟ ເອົາຖົງຢາງສວມ ນາງມັນຊິອອກ. ຕອນນີ້ກະ ນີ້ນະ ໄດ້ມາຮອດເຮືອນແລ້ວ ເພິ່ນວ່າ ມື້ນີ້ ຕອນນີ້ກະໄດ້ແກະເອົານາງມັນເນາະ ເມືອໄວ້ ມາໄວ້ເຮັດ ມາເຮັດເມນູຫຍັງເນາະ ຜັດໃສ່ໄຂ່ ຫຼືວ່າທອດອີ່ຫຍັງກະໄດ້ນີ້ເນາະ. ເບິ່ງເດີ ຄົນແກ່ ນີ້ເນາະ ນີ້ເນາະ ຜູ້ເພິ່ນພາໄປເອົາເນາະ ຍາພາລຸຍເນາະ ລຸຍນ້ຳຂີ້ຕົມ ລຸຍສົ່ງ ແຂງລາຍບັດນີ້ພີ່ນ້ອງ. ມັນເຂົ້າ ໄປສົ່ງເນາະ ເຈັບວະ ມັນຮອດອັນນັ້ນເລີຍວະ ຮອດຊີ້ນຈະເລີຍ ມັນດາດ ເຈັບຂະໜາດໃດ ຢາງຖືກນະ ຢາງເສື້ອ ຢາງ ຄິດວ່າມັນມອດບໍ່ລະປາຍວະ.